ບາດນີ້ຊິໄດ້ຫັນແຖວກັບຈັ່ງຊີ້ເດີ ຂໍທາງໃຫ້ພະສົງ. ສະບາຍດີ ຈະເລີນພອນ ສັດທາຍາດໂຍມ, ມື້ນີ້ຊິໄດ້ໄປຖວາຍຕົນ ກອງທຶນ ຢູ່ທີ່ວັດພະທາດສີໂຄດເດີ ສັດທາຍາດໂຍມ ຈະເລີນພອນມາຮ່ວມຖວາຍບຸນໃຫຍ່ ລົງການ ອີ່ຫຍັງເກາະ ກອງທຶນບໍ ກອງທຶນ ອປສ ແຂວງ ສຶກສາສົງແຂວງຄຳມ່ວນເດີ ສັດທາຍາດໂຍມເນາະ. ສະນັ້ນລະ ຜູ້ໃດຢາກມາຮ່ວມ ກະຈະເລີນພອນມາໄດ້ ມື້ນີ້ໝົດມື້ 11 ໂມງຖວາຍແລ້ວ ຈົບພິທີ ໃຜຢາກໄປກະໄປ. ອັນນີ້ຄືຕົນທີ່ຈະໄປຖວາຍເນາະ. ຈັກເພິ່ນຂາງານ ເພິ່ນບໍ່ລົງໄປ ເພິ່ນບໍ່ໄປກັນ. ອັນນີ້ກະມາຮອດຈອດເຖິງວັດພະທາດສີໂຄດ. ໂອ້ ຕອນນີ້ກະແດດແຮງເນາະ. ສະນັ້ນ ໂອ້ ໂອ້ ເອົາເຂົ້າໄປເບິ່ງ ກິນນ້ຳກ່ອນ. ເຂົ້າໄປເບິ່ງຢູ່ໃນເລີຍເນາະ ວ່າຊິເປັນແນວໃດບັນຍາກາດຖວາຍຕົນ ຖວາຍຕົນ. ມື້ນີ້ກະເປັນມື້ວັນທີ 8 ເດືອນ 9 ປີ 2024 ເນາະ ເປັນມື້ດີ ຍາມດີ ແລະ ຖວາຍຕົນ ຫຼືວ່າກອງທຶນ. ໂອ້ ຄົນຫຼາຍເນາະ ມື້ນີ້ລົດຫຼາຍເນາະ. ມາເບິ່ງບັນຍາກາດເນາະ. ໂອ້ ຄົນຫຼາຍເນາະ. ໂອ້ ຖ່າຍເບິ່ງ ເຮັດເບິ່ງ. ອັນນີ້ຄືບັນຍາກາດເນາະ ອອກຕົນຍາດໂຍມ. ເອົາ ສຸກສະບາຍດີ ສຸຂີຈະເລີນພອນເນາະ ອອກຕົນຍາດໂຍມ. ນີ້ກະມາເບິ່ງຕົ້ນກອງທຶນ ຕົ້ນຢູ່ວັດພະທາດສີໂຄດເນາະ. ມາຮັບໄດ້ເດີ. ພໍ່ພິມບ້ານດົງໃຕ້ ໂມທະນາ ອັນນີ້ຄືຈະເປັນຕົ້ນຂອງຕົ້ນຍາດໂຍມທີ່ຈະມາຖວາຍ. ສາທຸ ອັນນີ້ແມ່ອອກ ແມ່ອອກແປງ ບ້ານໂພນເຍນ້ອຍ ໂມທະນາປັດໄຈ 20 ພັນ ໃຕ້ ໂມທະນາປັດໄຈ 100,000 ກີບ ສາທຸ. ອັນນີ້ແມ່ດົມເນາະ ແມ່ໃຫຍ່ດົມ ບ້ານດົງໃຕ້ ໂມທະນາປັດໄຈ 20,000 ກີບ ສາທຸ. ແມ່ໂມທະນາ ປາກຍັງຢູ່ຂ້າງນອກ ກໍເຊີນເຂົ້າມາດ້ານໃນ ພ້ອມພຽງກັນໄດ້ແລ້ວ. ເຊິ່ງກໍວ່າ ນີ້ກໍມີທ່ານ ລວງເພັດ ທິບປັນຍາ ກໍໄດ້ນຳຂະບວນ ເດີນໜ້ານຳຂະບວນ ເຊີນບັນດາການນຳອອກໄປຈັດຕັ້ງ ແລະກະຄະນະສົງ ເຊີນໜ້າບັນໄດທາດ ແມ່ໝອນ ພົມມະໄຊສີ ບັນດາຄະນະ ແມ່ ໝູນໃຕ້ ສາຍແຫ່ເຮືອຂອງຄະນະສົງທັງຫຼາຍ. ໂອກາດຕໍ່ໄປນີ້ ຍາດໂຍມຂໍຖ່າຍຮູບສາກ່ອນ ຄະນະແຕ່ລະບ້ານທີ່ມີຕົ້ນເນາະ. ເວລານີ້ກໍຖືວ່າຂະບວນເຮົາໄປແລ້ວ ບາດນີ້ມືກອງເດ້ ແມ່ນົມ ແມ່ປະຈຳ ຕອນນີ້ກໍຖືວ່າຖ່າຍພາບລວມເນາະ. ຕ້ອງ ເອົາໄມ້ໄປຫາມາໃຫ້ແດ່ສູ. ຮັລໂຫຼ. ຖ່າຍຮູບຊື່ໆ ເມື່ອເຮົາບໍ່ເຂົ້າໃຈລົງໃຈ ອັນນີ້ມາຖ່າຍຮູບໄປກັນວ່າ ອັນຊິໄດ້ຫັນ ບາດນີ້ຊິໄດ້ຫັນແຖວກັບຈັ່ງຊີ້ເດີ. ຂໍທາງໃຫ້ພະສົງໜ້ອຍໜຶ່ງ ຢາກໃຫ້ພະສົງລົງມາໄດ້ນີ້ ຊິໄດ້ເອົາພະສົງເດີນໜ້າກ່ອນ ນິມົນຍາທ່ານ. ບໍ່ໄດ້ຢາກລັດສອນ ກະຕ້ອງຍາທາງໃຫ້ຍາທາງຕີກັບຂວາ ຫັນຂວາ ຫັນຂວາ ຫັນຂວາ. ບໍ່ໄດ້ແຫ່ນະ ດຽວນີ້ມັນເປັນໄຂ້ໂອ້ ເປັນຫຍັງວະ ເລກທາງລະຍະຄູແດ່ ແລ້ວອອກເລກທາງ. ສຽງແຄນ ສຽງລຳ ເປັນໄປໄດ້ໝົດ. ໂມທະນາບຸນເດີ. ສາທຸ. ໂມທະນາບຸນເດີ. ສາທຸ. ໂມທະນາບຸນເດີ. ສາທຸ. ຂໍເດີ ຂໍເດີ ຕັ້ງແຖວພໍແລ້ວບໍ່? ຕອນນີ້ຮູ້ສຶກວ່າຮ້ອນຫຼາຍເນາະ ແຕ່ວ່າອອກຕົນຍາດໂຍມກໍມາຫຼາຍມື້ນີ້ເນາະ. ອະນຸໂມທະນາບຸນນຳເດີ. ເປັນ 850,000 ກີບ ບັນທຸກໂມທະນາເດີ ສາ